ຊີ້ນໝູປາເດ້ ພັນກະປູໃຫ້ນະ. ຊີ້ນໄປໄດ້ນະ ໄປກໍບໍ່ໄປວ່າເດ້. ມັນຊິເຫ່ຍ. ໂອ້ ໂອ້ຍ ໃຜຊິໄປຖືແນວນັ້ນ? ນີ້ເຂົາຈັບນີ້ ນີ້ ເອົ້າ ໄປ ຊິຖືກະຕິບເຂົ້າເດ້. ອີຫຍັງໃນຕອນເຊົ້ານີ້? ໂອ້ ເພິ່ນມີເມນູຕົ້ມເປັດເດ້ຫຳ. ເຮົາກິນຕົ້ມເປັດເດ້ລູກ ກິນບໍ່? ຊ່ວຍແລ້ວບໍ່ນະ? ຊ່ວຍ ຊ່ວຍແລ້ວ. ໂອ້ຍ ເຝົ້າແຕ່ພໍ່ເວີຍ. ໂອ້ ນີ້ ເຈົ້າຊື່ຈັ່ງໃດ? ຊື່ຄົນ ຊື່ຄົນ. ໂອ້ ໝໍນີ້ເວົ້າ ຊື່ຈັ່ງໃດ? ເວົ້າໄວ້ ເວົ້າໄວ້. ຄຳສິງບໍ່? ຄຳສິງບໍ່ນີ້? ຄຳສິງເດີທຸກຄົນ. ລູກຊາຍນະ ຊາຍຄຳສິງ ເຝົ້າພໍ່ເລີຍ. ໂອເຄ ກາບທັກທາຍສະບາຍດີ ແລະ ສະບາຍດີໝົດສູ່ຜູ້ສູ່ຄົນ. ພົບກັບຂ້າພະເຈົ້າເກົ່າ ສອງປາຍໂຄສະນານະ ກັບບັນຍາກາດຕອນເຊົ້າໆທຸກຄົນ. ມື້ນີ້ກະບໍ່ໄດ້ເຂົ້າປ່າຄືເກົ່າ ໄປຊ່ອຍທີມງານນະ ແຕ່ວ່າເຂົາໄປຊ່ອຍເຮົາວານນີ້ນະທຸກຄົນ ກໍເລີຍເຮົາມາຊ່ອຍຄືນນະ ແລກກັນ ແຕ່ວ່າແລກກັນສາມັກຄີກັນກໍແມ່ນທຸກຄົນ ສາມັກຄີກັນນະ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າກໍພໍ. ແຕ່ເຮົາຊິມາຊ່ອຍອ້າຍນະມື້ນີ້ ເພາະວ່າເພິ່ນວ່າຝົນເຂົ້າ ເຮົາກໍເລີຍມາ. ແຕ່ວ່າວານນີ້ເຮົາກໍໄດ້ 157 ກະສອບນະ ເຂົາເອົາເອງນະ ຂຶ້ນເລົ້າເຕັມທີ່ເຕັມຮ້ອຍ. ແຕ່ວ່າທາງພັນປາດຸກກະຂີ່ນຳກົ້ນແລ້ວຍາ ວ່າເພິ່ນວ່າມາທາງພີ້ ຖຽງໃກ້ໆຊິຮອດແລ້ວນະ. ໄປທຸກຄົນ ວ່າຕິດຕາມເບິ່ງນຳກັນວ່າເພິ່ນຊິໄດ້ເຂົ້າຫຼາຍປານໃດ ໄດ້ເຂົ້າຈັກສອບ. ແຕ່ວ່າຍັງ ຕອນນີ້ກະໄດ້ຍິນສຽງຫຼາຍຄົນຢູ່ໃດ໋. ນີ້ຈະໄປໃສ? ໂອ້ຍ ມຸ່ງໜ້າໄປ ເຂົາເວົ້າໄປຊອກງານ ຊອກງານ. ເອີ ງານກະປູນີ້ ງານພັນກະປູ. ເອີ ວ່າໄປວ່າພາເພິ່ນ ວ່າ ໂອ້ ເຂົາຄຸຍກັນຄືນນີ້ ຄຸຍກັນແລ້ວ ຄຸຍກັນແລ້ວ ວ່າຊິໄປແຕ່ຄືນນີ້ ບໍ່ວ່າຜ່ານໄປຈັກແນວໃດ ຈັກເມືອຕອນໃດ. ໂອ້ຍ ເມືອປະກັນ ຫັ້ນແຫຼະ ນອນນີ້ ນອນເຝົ້າແມ່ອຸເດ້. ຜ່ານເກົ່າກໍແຮ່ງເມືອກ່ອນ ເມືອກ່ອນ ໄປໃສໄປໃສບໍ່ຈັກ ບໍ່ເມືອມາ ເອົ້າ ໄປກິນຊີ້ນໝູປ່າ ອັນນັ້ນ ພັນກະປູເພິ່ນໄດ້ ເອີ ເພິ່ນໄດ້ໝູປ່າເດ້. ເອີ ຊິໄປຫັ້ນແຫຼະ. ໃສເພິ່ນມີໂຄງການນະ ເພິ່ນນີ້ລ້ຽງປາລ້ຽງປູນະ ກໍ່ກຳແພງ. ໄປ ເຂົ້າໄປຖຽງເພິ່ນກ່ອນ. ໂອ້ ມາໄປໃສ່ຫຼັກ ໄປ ເຮຍ ຕົວເປັດທຸກຄົນ ເອົາເປັນ ອັນນັ້ນ ໝູ ເອີ ໂຕມັນໃຫຍ່ເຕີບເດ້ ໝູກໍໄດ້ ຂອງອັນເລີ່ມອາດຈະ ພວກໝູ ໝູຕົວໜຶ່ງ ແລ້ວກໍເປັດນຳເອົາ. ມີງານທີສອງອີກມື້ນີ້ ງານຕິດ ງານຕິດງານຕໍ່ ພື້ນໄດ້ແລ້ວເຂົ້າຄົວແລ້ວເນາະ ເຂົ້າຄົວໂລດ ເຂົ້າຄົວແລ້ວ ເຈຍ ເອົາ ເຮີ້ຍ ເຈຍເຕຍ. ເອີ ດັງໄຟແລ້ວບັດນີ້ ຊິເຜົາໝູເດ້ບັດນີ້ນະ ດັງໄຟຮຽບຮ້ອຍ. ໂຕບັກໃຫຍ່ສີແດງຊ່ຳນະ. ເຮັດອີຫຍັງນີ້? ມານແລ້ວບໍ່? ຢູ່ບ້ານກໍມານແລ້ວເດ້ນີ້. ໂອ້ຍ ເອົາ ຢຽບ ນີ້ແຫຼະ ຍັງບໍ່ໄດ້ຈັ່ງຊີ້ແຫຼະ. ກຳລັງດັງໄຟກອງໃຫຍ່. ລຸງເພິ່ນເຜົາໝູ ເອົາ ມອບໃຫ້ເພິ່ນແຫຼະ. ເກີຍນີ້ນັ່ງເລີຍ ບໍ່ໄດ້ແຫຼະ ບໍ່ເປັນເຮັດເດ້. ເອົາເລີຍ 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 ເອົາ ຂ້າໂຄ້ງນີ້ເນາະ. ເບິ່ງ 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 ນີ້ແຈ່ວ ເບິ່ງ ນີ້ເດີ ນີ້ທຸກຄົນ ເອົາກອບກ່ອນ. ມາ. ນັ້ນແຫຼະ ອ່າງນ້ຳເລີຍທຸກຄົນ ໃສ່ນີ້ເລີຍ ອາບໄດ້. ໂຄງການນີ້ລ້ຽງກົບເດີທຸກຄົນ ນີ້ ນີ້ນະ ນີ້ ນະ ບໍ່ເບິ່ງ ໜັງກອບທຸກຄົນ ໜັງກອບ ບໍ່ເບິ່ງ ເບິ່ງຫຼານກູພັດທະນາ ເຈົ້າເລີຍຖືກເນາະ ເດ້ ໄປໃສ ເອົາອີກບໍ່ມື້ນີ້ ຮະ ເອົາອີກ ເອົາອີກ ເນີ້ຍປະ ຖ່າຍອີກແລ້ວເນາະ ໜ້າເຈົ້າເດ້ມື້ນີ້ເນາະ ເກົ່າ ໜ້າເຈົ້າ ເດ້ເຂົ້າຫັ້ນນະ ເຂົ້າຫຼາຍເຕີບທຸກຄົນ ມັນຈະໄດ້ຈັກສອບກໍບໍ່ຮູ້ນະ ປະມານນີ້ ປີນີ້ປະມານ 107 108 ພຸ້ນແຫຼະ ຄາດວ່າ ໂອເຄ ນີ້ຄົນກໍພ້ອມແລ້ວ ແຕ່ຍັງຖ້າແຕ່ລົດ ຕ່ຳໄດ້ 107 108 ປົກກະຕິຊິໄດ້ ມັນຕ່ຳນະ ມັນສູງດີກວ່າ ໂອ້ ເບິ່ງພັນປາດຸກ ຈະໄດ້ ບອກເຜື່ອໄວ້ 180 ຮະ ສະບາຍດີ ສະບາຍດີອີກແລ້ວ ໂອ້ ຊິເບີໄດ້ພັນປາດຸກ ພັນ ຮ້ອຍ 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 ຮ້ອຍເລີຍ ປ່ອຍປາດຸກຫັ້ນ ຢ່າໄປເວົ້າ ຮ້ອຍແລ້ວ ຊິໄປຊື້ເອົາປາດຸກເດີ ຢູ່ນີ້ກໍ ຊື້ປາດຸກໄປເກາະ ປາດຸກ ປາດຸກ ປາດຸກນາ ປາດຸກ ປາດຸກພັນນີ້ແຫຼະ ໄປເກາະໃສ່ເບັດ ພໍໄດ້ກິນປາດຸກ ເວົ້າແລ້ວໄປຕັດແລ້ວເວີຍ ປາດຸກ ມີແຕ່ພັນປາດຸກຊື່ໆ ບໍ່ໄດ້ກິນປາດຸກປາໂຕເດ້ ເຊົ້າເດ້ ຊິບອກກັນຕອນນີ້ແຫຼະ FC ເອີຍ ແລ້ວວຽກແລ້ວງານໄປໂລດ ໂອເຄ ກະໄລຟ໌ສົດ ຈັກວັນທີເທົ່າໃດກໍຍັງບໍ່ຈັກ ໄປເລີຍ ໄປເລີຍ ຫຼິ້ນຢູທູບ ເຮັດບໍ່ເປັນ ຂ້ອຍຮ້ອນ ຂ້ອຍ ເຜົາໂພນມັນ ຕົວນັ້ນປີ້ງ ຊິແມ່ນເປັດຕົວນັ້ນ ບໍ່ຮູ້ ມັນບໍ່ຄືເຕົາ ເອົາ ມື້ນີ້ກໍ ຕອນນີ້ກໍມາຮອດເຮືອນນາຍພານກະປູເພິ່ນ ເພິ່ນແວະ ເພິ່ນໄດ້ຫໍ່ສົ້ມໄກ່ຄັກແນ່ ວັນນີ້ເພິ່ນຊວນມາກິນຫົວໝູ ນີ້ ນີ້ ໄດ້ກິນຕຳບັກຖົ່ວ ໄດ້ກິນຕຳບັກຖົ່ວ ແລ້ວກໍສົ້ມ ຫໍ່ສົ້ມນີ້ເດ້ ສົ້ມໝູຄັກແນ່ ຕົວນີ້ຕົວດິບ ໃຊ້ແລ້ວນາຍພານລອຍ ມາ ມາ ມານຳ ໂອ້ຍ ນາຍພານລອຍຫັ້ນ ເພິ່ນພາໂພນເຂົ້າ ແລ້ວກໍວານນີ້ ວານນີ້ກໍເມົາຄ້າງ ໂອ້ຍ ແຕ່ວ່າ ເອົ້າ ແຕ່ວ່າບໍ່ໄດ້ມາ ເຄີຍນັ້ນນາຍພານປາດຸກແນວນັ້ນໂລດ ແມ່ນແລ້ວ ຊິເປັນເຄີຍບໍ່ ສະບາຍດີ ພານປາດຸກກໍມານຳ ແຕ່ວ່າມື້ວານນີ້ບໍ່ໄດ້ກິນຫົວໝູ ມື້ອື່ນຊິຕໍ່ອີກຜູ້ດຽວ ມາແບບຜູ້ດຽວເລີຍ ເພາະວ່າໝູ່ ແມ່ນບໍ່ ມາຫານາຍພານກະປູບໍ່ມື້ອື່ນ ມາຫານາຍພານກະປູແລ້ວ ບັດເຂົ້າຊອຍແລ້ວ ມື້ອື່ນຊິມາຫານາຍພານກະປູ ມາລົດໄຖເດ້ ບໍ່ແມ່ນຊິຍ່າງ ບໍ່ທົນຍ່າງເລີຍ ໄປເອົາແລ້ວ ຢູ່ໃກ້ບໍ່ໃກ້ກໍຕ້ອງມາ ມັນໝົດວຽກແລ້ວເດ້ ເບິດແລ້ວບໍ່ ໝົດແລ້ວ ຈະໜ້ອຍເມືອພຸ້ນ ເຂົາ ໄປເດີ ໂພນເຂົ້າ ແລ້ວ ແລ້ວ ບໍ່ໄດ້ໄປແລ້ວ ເພາະວ່າມັນບໍ່ມີເດ້ ມັນໝົດແລ້ວ ພັນເກົ່າກໍພຸ້ນແຫຼະ ພັນເກົ່າ ນ້ຳຫ້ວຍເລົາບົກຈັກໜ້ອຍ ກິນ ກິນ ມາ ເອົາ ທາງນ້ອງສະໃພ້ກໍຕຳບັກຖົ່ວໃຫ້ກິນ ຕ້ອງໄປເອົາຕິດໜ້ອຍໃໝ່ເນາະ ມາຫາເພິ່ນຄ່ຳ ວານນີ້ກໍເພິ່ນໂທມາ ກຽມຫົວໝູບໍ່ໄດ້ມາ ວານນີ້ລຸງຍາວມາ ລຸງຍາວເພິ່ນມາ ທາງພັນໃຫຍ່ເພິ່ນ ພັນທອງສູນເພິ່ນນະ ມາເຮົາບໍ່ໄດ້ມາ ພັນເກົ່າບໍ່ມາເນາະ ພັນເກົ່າເພິ່ນຄາມື້ນີ້ ຢ້ານໂພນເຂົ້າຊ້ຳບໍ່ຈັກ ບໍ່ ບໍ່ໄດ້ໂພນ ກັນໂພນກໍ ໂອ້ຍ ຕົວນີ້ເວົ້າເລີຍແຫຼະ ຕົວນີ້ບໍ່ໄດ້ກະລຳບໍ່ດີ ໂອ້ຍ ກໍໄປຄື ໂອ້ ນາຍພານທາງໃດອີກ ຄືທີເດັດນາຍພານນີ້ ຢາກໄປນຳເດ້ນາຍພານນີ້ ໂອເຄ ໂອເຄ ອ່ະ ໂອເຄ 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 ແມ່ກໍເດີນໄກໄປໂນ່ນ ຢູ່ປະເທດ ເພິ່ນລະຊື້ເບຍມາໃຫ້ມາຫັ້ນເດ້ ເພິ່ນລະຊື້ເບຍມາຈັດໃຫ້ເນາະ ໃຜຊິຍ່າງຮອດເນາະ ເອົາລົດໄຖໄປຮອດບໍ່ອນແລ້ວເນາະ ທາງພຸ້ນ ໄປທາງທ່ຽງ ໂອ້ຍ ກາງຄືນພໍແຮງແລ້ວ ປູນຊາດຄືຍັງ ລະວັງ ກໍໄດ້ໄປ ມາໃຊ້ເວລານັບກິດໄປ ຖ້າປາ ໂອ້ ຫຼາຍ ເຫັນບໍ່ ເຂົາເຈົ້າໄປ ເຂົາເຈົ້າໄປ ເພິ່ນຊິວ່າໄປສອງສາມມື້ກັບລູກ ເຈົ້າຊິໄປຮອດພໍແຮງເດ້ ໄປລະດັບເບິ່ງນຳທາງ ກໍໄດ້ທ່ຽວ ທ່ຽວແຕ່ຕົວດຽວນະ ທ່ຽວໄປຖືກ ຄືເຮົາໄປເມືອຊຸມເລີຍ ໄປຖືກໝ່ອງທີ່ຢູ່ນັ້ນ ຂອງແທ້ຫົວ ໂອ້ ນາຍພານກະປູເພິ່ນແບ່ງຊີ້ນໝູໃຫ້ ຄົນລະຕອນສອງຕອນ ອັນນີ້ພັນປາດຸກແດ່ເພິ່ນວ່າ. ວ່າທາງແມ່ພີ່ນ້ອງ ເພິ່ນວ່າຊິມາມັດເຂົ້າຊ່ອຍ ວ່າມັດເຂົ້າມື້ອື່ນ ມາແຕ່ວ່າມື້ເນາະ 100 100 ຄຳໃດຄຳນັ້ນໄດ້ເວົ້າ. ຊິແວ່ໃຫ້ນັ້ນລຸງຫຼາຍແດ່ເພິ່ນວ່າ ລຸງເດົາແດ່ ໂອ້ ຫຼາຍ. ລຸງເດົາວ່າຊິແວ່ບໍ່? ບໍ່ແວ່ເດ້ ລຸງເດົາມັນໄກເຕີບ ໃຫ້ເພິ່ນມາເອົາເອງ ມັນໃກ້ໆແດ່. ໂອ້ຍ ກໍຢາກເບິດກ່ອນ ລຸງເດົາຊິໄດ້ກິນເດີ. ແລ້ວແຕ່ເພິ່ນ. ໃຊ່ ໃສ່ຂອງພັນປາດຸກ ນີ້ຂອງພັນ ໂອ້ ຂອງພັນປາດຸກ. ຕົວນີ້ ຖົງໜຶ່ງ ຂອງເຈົ້າກັບອີ່ແມ່ ຊີ້ນສັນມັນ. ໂອ້ ໄດ້ຊີ້ນສັນຄັກແນ່. ຕົວນີ້ໃຫ້ອັນນັ້ນ ປາໄມ ປາໄມ ໃຫ້ລຸງຫຼາຍ ຕົວໃດກໍໄດ້. ໂອ້ ລຸງຫຼາຍ ເອົາ ສອງຖົງເນາະ. ໂອ້ ໄດ້ຫຼາຍເຕີບເດ້ນີ້. ເອົາ ສະບາຍດີ. ໂອ້ ມາແລ້ວ ຊິເບິ່ງແລ້ວໃນພັນປາດຸກ ເຊີນໃນພັນກໍສະບາຍດີແຫຼະ. ມື້ອື່ນນີ້ຊິມາຫຼືບໍ່ມາ? 100 ຄັນບໍ່ມານີ້ຊິຮຸບໄວ້ 100 ຢູ່ແລ້ວ. ຄັນມາເອົາໃຫ້ ໂດດດຽວ ໂດດດຽວ ໂດດດຽວເພກ. ເອົາ ຄົນລະຕອນສອງຕອນ ໂດດດຽວ. ຄັນຢາກໄດ້ຫຼາຍກໍພຸ້ນແຫຼະ ຂຶ້ນໄປພູພຸ້ນແຫຼະ ຫາຍິງເອງໂນ້ນ. ແມ່ນ ໄດ້ສັນຍິງເອງເດີ. ໃຫ້ສັນອີກ. ໄປ ເມືອເຮົາ ໄປ ສະບາຍດີ. ກັບແລ້ວບັດນີ້ ກັບກ່ອນ ໄປ ໄປ ກ່ອນ ບັດນີ້ເດິກແລ້ວເດ້ 8 ໂມງກວ່າແລ້ວ. 8 ໂມງແລ້ວ. ໂອ້ ມື້ນີ້ຢືນຢັນ 100 ມາເນາະ. 100 100 ຊິໄດ້ເມືອບ້ານກ່ອນ. ເຄີຍມາບໍ່? ຈັກໜ້ອຍລະວ່າຊິໄປຊ່ອຍ ໄປສົ່ງເລີຍເນາະ ເອົາລົດໄຖໄປສົ່ງ. ຊ່ວງໜຶ່ງຕໍ່ໄປຕໍ່ມາ ດຽວກໍອັນນັ້ນ ມາດຽວໆ ມາດຽວ ໆ ລູກເຂີຍຊິເອີ້ນສ່ຽວຈັກ. ບໍ່ຕ້ອງ ພັນຮ້ອຍບໍ່ຕ້ອງມາ ບໍ່ໄຫວແລ້ວ. ເອົາ ຈັ່ງໃດລົດໄຖຊິໄປນອກຢູ່ຫ້ວຍເຫຼົ້າ. ໄປ ໄປ ກັບບັດນີ້. ໄປ ນີ້ຍັງໃຫ້ຫັ້ນແຫຼະ ໜ້ອຍດຽວພຸ້ນລະ ຕອນ ມາເອົາຊີ້ນໝູນຳເພິ່ນນະ ທາງນາຍພານສະບາຍເພິ່ນ ຂອບໃຈເພິ່ນຫຼາຍໆ. ໄປ ທາງ ພໍດີໃຫ້ ນ້ອງສະໃພ້ເພິ່ນກໍ ເພິ່ນວ່າຊິພັກຜ່ອນກ່ອນ ເພິ່ນວ່າ ໄປເຂົ້າຫ້ອງນ້ຳຢູ່ ເຮົາກໍຊິໄດ້ກັບບັດນີ້ ເດິກແລ້ວເດ້. ຖືວ່ານາກໍບໍ່ທັນໄດ້ແລ້ວນະ ພັນກະປູກໍຍັງປະມານອີກປະມານສອງສາມມື້ ເພື່ອເພິ່ນຊິແລ້ວ ປະມານສາມມື້ ປະມານສາມມື້ເພິ່ນຊິແລ້ວນະ. ເຮົາກໍສຳເລັດເສັດສິ້ນ ທາງນ້າບ່າວເພິ່ນກໍແລ້ວໄວຢູ່ ພັນປາດຸກ ກໍເພິ່ນແລ້ວໄປຊ່ອຍ ທັງລົດທັງລ້າງ ລົດກໍທັນໄດ້ເມືອດອກ ຢູ່ເຮືອນນັ້ນແຫຼະ ລົດ 72 ຫັ້ນແລ້ວແລ້ວ ຄົນນີ້ໄປຮອບທີບ. ຄົນນັ້ນໄປຮອດທີບ ແຕ່ລົດຍັງຢູ່ໝ່ອງເກົ່າ ລົດຍັງຢູ່ໝ່ອງເກົ່າ. ເອົາ ໂອ້ ຊີ້ນໝູປ່າເດ້ ນີ້ພັນກະປູຝາກມາໃຫ້. ພັນກະປູ ພັນກະປູໄດ້ໝູປ່າ ບໍ່ເຫັນວ່າກິນພໍດີ ມືດຕື້ໆເລີຍທຸກຄົນ ແລະ ຄົນລະຕອນສອງຕອນ. ຂອບໃຈຫຼາຍໆນະ ພັນກະປູເອີຍ. ໃຫ້ມາໃນຮອບໜ້າ. ໄປ ພວກຂ້ອຍຊິກັບແລ້ວບັດນີ້. ໂອ້ ມາຮອດນີ້ ມາຮອດທ່ຽງແລ້ວທຸກຄົນເອີຍ. ພຸ້ນ ສະຫຼາຢູ່ເທິງພຸ້ນແຫຼະ ແມ່ອຸນອນແລ້ວພໍດີ. ນີ້ຊີ້ນໝູປ່າພຸ້ນເດ້ ພັນກະປູເອົາໃຫ້ນະ. ລະ ນີ້ຊີ້ນໝູປ່າ ພັນກະປູຝາກມາໃຫ້. ໂອ້ ຮະ ຝາກຜູ້ໃດຊີ້ນສັນເດີ. ນີ້ ທຳມະດາ ພັນກະປູຝາກມາໃຫ້ ຊີ້ນສັນຄັກແນ່ນີ້. ຊີ້ນສັນຄັກແນ່ ໃຊ່ ແມ່ອຸນອນແລ້ວ ນອນແລ້ວ. ໂອ້ ແມ່ອຸນອນ ກິນແລ້ວບໍ່ເຂົ້າ? ຍັງແລ້ວ ກິນອີກ ກິນອີກ ວ່າມັນເດິກແລ້ວເດ້. ແນວຄົນຂີ້ຄ້ານເຮັດກິນ ດຽວກໍຕາມຊື່ໆໄດ້. ແມ່ອຸນອນແລ້ວນີ້ ຈະໄປຫາໜ້າເພງ ໄປຫາເພງນີ້ ພັນກະປູຝາກມາໃຫ້ນີ້. ຊີ້ນສັນຄັກແນ່ວ່າ ເອົາໃຫ້ແມ່ອຸວ່າ ໝູປ່າເພິ່ນໄດ້. ໂອ້ ໝູປ່າເນາະ. ສອງໂຕບໍ່? ຕອນນີ້ເຮົາກໍມາຮອດທ່ຽງທຸກຄົນ ຕອນນີ້ເວລາປະມານ 8 ໂມງກວ່າໆເດ້. ທາງແມ່ອຸລາວກໍນອນແຕ່ເວັນເດ້. ດຽວເຮົາຊິຄົວເມນູອີ່ຫຍັງ ເມນູຊີ້ນໝູປ່ານີ້ແຫຼະ. ເຮົາບໍ່ໄດ້ໃຫ້ສະຫຼາເຮັດເດ້ ເຮົາຊິເຮັດເອງລອງເບິ່ງກ່ອນ. ເອົ້າ ນາຍພານສະບາຍດີ. ນັ້ນເດ້ ສະຫຼາເດ້ ສະບາຍດີ ນາຍພານສະບາຍດີຕະຫຼອດ. ພັນກະປູວ່າໝູລາວຍິງໄດ້ ເພິ່ນຍິງໄດ້ ອັນວ່າແລ່ນໄປແລ້ວກໍແລ່ນກັບຄືນອີກ. ແມ່ນບໍ່? ນີ້ມາເບິ່ງເພິ່ນອີກ ໃສ່ເພິ່ນຮຽບຮ້ອຍ. ເອີ ໃສ່ໜ້າຜາກເລີຍແມ່ນບໍ່? ໃສ່ໜ້າຜາກເລີຍ. ເອີ ໂອເຄ ໂອເຄ ຄັນໃສ່ໜ້າຜາກ ໂອເຄ. ນີ້ໄດ້ກິນຊີ້ນສັນເດ້ນີ້ ນີ້. ເອີ ນີ້ ແມ່ນໆໆ ເພາະວ່າຊີ້ນສັນໝູປາທຸກຄົນນີ້ ນີ້ ແມ່ນແລ້ວ ນະ ເອົາເບິ່ງ ເອົາ ໂອ້ເວີຍ ໂອ້ຍ ໃຫ້ຜູ້ໃຫຍ່ປານນັ້ນບໍ່? ໂອ້ຍ ເອົາເບິ່ງ ເອົາ ເດີ ສະບາຍດີພີ່ນ້ອງນີ້ ສະບາຍ ສະບາຍດີນະ ສະບາຍດີຕະຫຼອດນີ້ ຊີ້ນໝູມາຈາກໄອ້ ໃນບ້ານກະປູ ເພິ່ນໄປລາວຜູ້ດຽວ. ເອີ ທີມງານເຮົາບໍ່ໄດ້ໄປ ໄປ ຄາງານ ແລ້ວກໍໄປແວ່ເພິ່ນ ເພິ່ນໃຫ້ ກິນໄໝລະ? ອອກແບບອັນນັ້ນທຸກຄົນ ອອກແບບນົມໆເດ້ ນົວແຊບ ໂອ້ ສຸດຍອດ ໄດ້ກິນສັດປ່າ ເປັນຈັ່ງໃດ ຄັກບໍ່? ສຸດຍອດ ສຸດຍອດແມ່ນບໍ່? ມາ ເບິດເທົ່ານັ້ນ ວ່າຜູ້ເຮັດກະແຟນພັນເກົ່າ ພັນຮ້ອຍ ແຟນພັນຮ້ອຍ ພັນຮ້ອຍຜ່ານມາເລີຍເນາະ ພັນຮ້ອຍ ແນ່ນອນ ຄຳວ່າຮ້ອຍຄືຮ້ອຍໂລດ ພັນຮ້ອຍ ດອກພັນຮ້ອຍຫຼາຍຜ່ານມາວ່າຊັ້ນ. ດຽວນີ້ພັນປາດຸກເດີ ນີ້ເດີ ເຊົ້າຊ່ຳໃດເວີຍ ກ່ອນຊິເມືອນອນ ສະບາຍດີ ສະບາຍດີ ກ່ອນຊິເມືອນອນບ້ານເດີ ໂດຍ ຊິໄປໂດຍດີອີຫຍັງ ເອີ ມາລະຍາດດີແທ້ໆ. ຈັກໂມງຊິມາ? ໂອ້ຍ ແຕ່ເຊົ້ານີ້ແຫຼະ ຢ່າງຕ່ຳ 12 ໂມງບໍ່? ບໍ່ແລ້ວ ແຕ່ເຊົ້າແຫຼະ ແຕ່ເຊົ້າ ເຊົ້ານີ້ ເຊົ້າແບບໃດ? ເຊົ້າແບບໃດ? ໂອ້ຍ ເຊົ້າ 11 ໂມງ ຫຼື 12 ໂມງ? ເຊົ້າຊ່ຳນີ້ ໂອ້ຍ ເຊົ້າກໍໄປຢຽບມາ ມາຢຽບຂຽດນີ້ແຫຼະ. ໂອ້ຍ ຢຽບຂຽດກໍພໍດີບາບ ອີຫຍັງ ຫຼິ້ນໃຊ່ໝົດ ຄັນເຊົ້າໃຫ້ຮອດ ບໍ່ເກີນ 7 ໂມງເດີ 6 ໂມງມາ ເບິ່ງ ເບິ່ງຫັ້ນ ເອົາແລ້ວໃດ ບໍ່ ເບິ່ງ ຢ້ານວ່າຂີ້ຕົວະ ໂອ້ ມີຢູ່ ຈອກມື້ນີ້ບໍ່ຢາກເຊື່ອວ່າໄດ້ຫຼິ້ນກັບ 7 ໂມງມາຮອດລະບ່າວ ລະບ່າວຊິເຄື່ອນໂຕ ໄປເຄື່ອນໂຕຫາພານກະປູເພິ່ນ ພານກະປູ ຮ້ອຍ 100 ສ່ວນຮ້ອຍ ໃຫ້ມັນແລ້ວເດີ ແລ້ວມື້ອື່ນ ໄປແລ້ວ ບໍ່ໄດ້ໄປກິນຫົວໝູຊື່ໆເດີເວີຍ ໂອ້ຍ ເວົ້າ ວ່າເຫັນບໍ່ ໄປແກງຫົວໝູ ຈັກມາແຕ່ໃສພຸ້ນ ວັນວຽກກໍບໍ່ດືດ ເອີ ເຈົ້າໄປຕອນຄ່ຳວ່າບໍ່ຈະໄປ ກັນໄປແລ້ວ ໂອ້ຍ ກໍ ນອນ ບັດນີ້ຊິພັກຜ່ອນ ຊິເມືອພັກຜ່ອນ ເອີ ຕຽມຕົວໄປ ແຕ່ມື້ເຊົ້າມາຫາລະບ່າວແຕ່ເຊົ້າ ເອີ ອີຫຍັງ ບໍ່ໄດ້ກິນແລ້ວເຂົ້າເດີ ໜ້າຕ່າງຊິມາເປີດເລີຍຫັ້ນ ອັນນີ້ ວ້າວ ຮະ ໂອ້ຍ ໂອ້ຍ ຕາຍເລີຍ ຊິຍ່ຽວສະບາຍແລ້ວກັນດຽວນີ້ ມື້ອື່ນຊິໄປແຕ່ເຊົ້າ ເອີ ໄປກໍໄປ ເຊົ້າແຫຼະ ຢ່າໄປ ໄປນຳແຫຼະ ເຈົ້າໄປຜູ້ດຽວ ໄປໃຫ້ໄອ້ຍາປູນີ້ຂ້າເປັດໄດ້ບັດນີ້ ໄປຊວນອາພັນຮ້ອຍເດີ ໄປຊວນອາພັນຮ້ອຍໄປນຳ ຕອນນັ້ນບໍ່ກິບເດັດ ໄປນຳກັນເລີຍ ຂີ້ຄ້ານໄປສົ່ງນະໂວ້ຍ ສົ່ງອີຫຍັງ ໃຫ້ນາງໄປນຳ ກູຍັງໃຫ້ໂທຫາພັນຮ້ອຍໄປນຳ ເອີ ເຂົາຄົນເຂົາຊາຍເພິ່ນ ກະອີນາງໄປຫັ້ນ ພັນຮ້ອຍໄປຖືກ ພໍໄດ້ ມັນຕ້ອງນັດພັນຮ້ອຍໄປພຸ້ນ ພໍໄດ້ ໄອ້ມິວ ໜາວບໍ່ຄືນນີ້? ໜາວ ໂອ້ ຝັນອີຫຍັງແດ່? ບໍ່ໄດ້ຝັນ ບໍ່ໄດ້ຝັນຫຍັງ ໂອ້ຍ ນອນອີຫຼີແຕ່ວ່ານີ້ ສາລາເຮັດກິນແຕ່ເຊົ້າບໍ່ໄດ້ ນີ້ເນື້ອໝູປ່າເດ້ທຸກຄົນ ເນື້ອໝູປ່າພານກະປູເພິ່ນມາໃຫ້ແຫຼະ ວ່າຕອນເຊົ້ານີ້ ເອົາແຕ່ເຊົ້າເພິ່ນວ່າ ກຳລັງຊອຍ ວັນນີ້ດຸອີຫຍັງນີ້ ແຕ່ເຊົ້າແຕ່ຊ້ຽວ ໂອ້ຍ ປຸກ ມື້ນີ້ ໂອ້ຍ ຢູ່ຄິດວ່າດຸ ບໍ່ແມ່ນດອກ ບໍ່ດຸ ເຂົາຊິໄລ່ໜີບໍ່ໃຫ້ຢູ່ນີ້ ຄືຄືນຟ້າຜ່າ ສາລາຊິຂົ້ວເອົາທຸກຄົນ ໂອ້ຍ ຫອມກຸບເນາະ ໃສ່ຜັກບົວ ຂົ້ວກະທຽມແລ້ວເດ້ນີ້ ຮະ ເອີ ສະບາຍດີ ໄປຫາພານກະປູບໍ່ມື້ນີ້? ໄປແລ້ວມື້ນີ້ ເອີ ໄປ ເອີ ຊິບໍ່ໄດ້ໄປນຳເດີ. ເຈົ້າໄປ ໂທຫາພານລອຍແລ້ວພໍໄດ້ໄປສົ່ງ. ໂອ້ໂຫ ສົ່ງພານລອຍອີກບໍ່? ວ້າຍ ກໍໄປນຳກັນຕອນໄດ້ໄປສົ່ງ. ສົ່ງໄວ້ເລົ່າອີກແລ້ວ. ເອົາໄວ້ໃສເລີຍ ອັນນີ້ ໜ້າໂຕມັນບໍ່ ບໍ່ ໄປບໍ່ໄດ້ ຊີ້ນໄປໄດ້ນະ ໄປກໍບໍ່ໄປວ່າຈົນ ຊີ້ນສັ່ນຄັກແນ່. ໂອ້ ຂະໜາດລົດຈັກຍັງທໍລະມານ. ເບິ່ງຊີ້ນກ່ອນ ໂຄ້ງຫັ້ນໂຄ້ງນີ້ ເພື່ອຊິຮອດເຮືອນເນາະ ເມືອທາງບ້ານເຮົາກໍໄປ ເປັນແຕ່ຂ້ອຍວ່າອອກທາງບ້ານແລ້ວກໍຫອບ ຫອບໄປທາງ ຫອບໄປທາງໜ້າ ລາວ ຊິແຊບສ່ຳໃດ. ທາງເຂົາບໍ່ ຮະ ໜົມຢູ່ ວ່າໝູ່ເຮັດກໍຄັກ. ແນ່ ອີ່ມນ້ຳປາເນາະ. ອີ່ມນ້ຳປາ ແມ່ກໍໄປທາງກັນ ຮະ ເອົາແຕ່ເງິນບໍ່? ເອົາແຕ່ເງິນ ຊິມາຊື້ຢາກິນ ເງິນ. ມາ ມາທຸກຄົນ. ໂອ້ ຢູ່ປ່າ ໄປປ່ານີ້ບໍ່ໄດ້ກິນເດ້ ໄດ້ກິນຢູ່ບ້ານຊີ້ນສັ່ນນີ້. ໂອ້ ໄດ້ກິນນຳແມ່ອຸເດ້ນີ້ ທ່ານກະປູມາໃຫ້ ເພິ່ນວ່າ ເອົາ ເຈົ້າກັບແມ່ອຸເດີ ເພິ່ນວ່າ. ນີ້ ໄດ້ກິນແລ້ວແຫຼະ ສາລາເພິ່ນຂົ້ວແຕ່ເຊົ້າ ເພິ່ນຂົ້ວເອົາ. ມັນກໍມ່ວນແລ້ວ ໝູ່ເຮົາບໍ່ໄດ້ເຈຍໜັກ ເຮົາມາກິນໂລດ. ບາງກະປູໄດ້ຍິນຊິຫາຍແລ້ວ ບາງໄດ້ກິນແລ້ວຍັງເວົ້າອີກ. ຄັນບໍ່ໄດ້ໄປມື້ນີ້ຫັ້ນ ເປັນແລ້ວແລ້ວ. ເພິ່ນດ່ວນເດ້ ເພິ່ນເຮັດ ເພິ່ນເຖົ້າກັບແມ່ເຖົ້າເດ້. ແຕ່ວ່າມື້ເພິ່ນກ່າວວ່າ ໃຫ້ໝູ່ໂທແລ້ວໂທອີກຮູ້ໃຫ້ ຄັນແນ່ແຕ່ອັນບຸນແມ່ເຖົ້າກັບພໍ່ເຖົ້າ ຍັງຄາ ຍັງຄາ ພໍ່ບັນຕາ ວຽກງານກໍ ເລີ່ມ ລົດໄປກັນທ່ຽງຄືນ ມັນເລີຍທ່ຽງຄືນມາກໍໄດ້ ມາກໍຕ້ອງນອນ. ເວົ້າຢູ່ເສີຍຢູ່ ດີອັນນັ້ນ ນ້ອງສະໃພ້ວ່າ ລາວລຳໂພງມັນຍັງດີເດ້ຫັ້ນບໍ່. ນີ້ກໍຫ່ວງກັນລຳໂພງກໍຍັງເດ້. ແຕ່ເຮົາຈະກິນ ກິນບໍ່ໄດ້ ປີມາເບື່ອ ແຕ່ອີຈະໄປກໍຕັດໂລດ. ທ່ານ ນີ້ກໍໂທບອກວ່າ ໄປປະດຸກໄປເລີຍເດີ. ເພິ່ນບອກ ຄັນຈະໄປກໍໄປ ລັດແລ້ວໄປຄົນລະທາງເລີຍ. ເອົາໄປກໍໄດ້ ລາວກໍລັດມາທາງໂພນສູງ ລົງໄປໃສ່ເປັນຂຽງ ເຂົາເລີຍ ໄປສົ່ງກໍໝໍນັ້ນແຫຼະ ບໍ່ໄດ້ສົ່ງ. ກໍຊິລັດນີ້ກໍລັດນີ້ກໍໄດ້. ມັນໄດ້ບໍ່? ໄດ້. ຫາກຍາກແລ້ວ ເຮົາບໍ່ຈັກທາງໄປຢູ່ໃສ ຂອງບໍ່ຈັກທາງ ມັນຊູໄປບ່ອນເຮົາຈັກທາງ ມັນຮອດໄດ້. ອອກທາງນີ້ຫັ້ນ ໂອ້ເອີຍ ໄວ້ລຽບແລ້ວກໍອອກໜ້າເຮົາ. ອອກທາງໜ້າເຈົ້າຫັ້ນ ໄປທາງຫຼວງໃຫຍ່ເລີຍ. ເຮົາຖະໜັດດອກ ລົດໄຖມັນໄປໄດ້ ລົດຈັກມັນໄປໄດ້ ຄັນດຸ ດຸແບກມັນ. ໂອ້ຍ ໄປນາໂຕງຫວັນ ພໍໂຕງຫວັນ ຊົນແບກ ເຂົາກໍເລາະ. ໂອ້ຍ ມັນມີລົດຂົນນະ ລົດສອງຄັນ ບໍ່ແລ້ວນະ ໜ້າ 100 ປາຍ ມື້ນີ້ຫັ້ນຊິແລ້ວ ໜ້າ 100 ປາຍສອບມີລົດຂົນ ເຂົາຊິແລ້ວມື້ນີ້ ແລ້ວຫຼາຍ ຫຼາຍທຸກຄົນ ນັ່ງໃຫ້ກຳລັງໃຈຫຼາຍ. ມີແຕ່ຄົນໄປນັ່ງກິນ ນັ່ງກຳລັງໃຈ. ຢາກ ກ້ວຍເຖົ້າລະເປາະແຕ່ບໍ່ເພື່ອຊ່ວຍ ກ້ວຍຊ່ວຍເປາະແຕ່ບໍ່ ບໍ່ ບໍ່ ແມ່ມາແຕ່ເທັກດຽວ ໄປຈິໂກ້ເທີະຮອບໄປ ກ້ວຍກໍຕ້ອງມາຕະ ບົນວຽກບົນງານ ເຈົ້າກໍໄປແທກເອົາໄປ ຈິໂກ້ເທີະເດ້ໄປ ເທີະຕະກອຍຊິລອງລະເຈືອກາແຟລະອີໝວຍໄປ ຫັດຕະບົນຕະອັນແຕ່ມາລະສັງຢາຈາຕະລະຢາຊາງຕະກອຍ ເປົ່າເພິ່ນກິນຕະກອຍເວົ້າ ໄປແທກເອົາໄປອອນເທີມເຮົາ ກະແມ່ມາ ບໍ່ໄຫວເດ້ປະ ສາມຄົນຫວາ ນະ ກິນແລ້ວ ດີມີແຮງ ດີລະ ຄັນຄົນມີຄົນໃຫ້ກິນຫຼາຍກວ່ານີ້ ວ່າເຈົ້າພາບໝູ່ໄປແຮງວານນີ້ແຮງເຮັດເອເລະກ່ອນໝູ່ ບໍ່ ເນາະ ຕົງ ເນາະ ເພິ່ນນຳເອົາ ນຳເອົາແຕ່ເຊົ້າ. ທັນໄດ້ປູຂຶ້ນບໍ່ບູດາ? ຕະເລຍກັນເລາະຕິເນາະ. ຍັງເວົ້າອີກ. ຍັງເວົ້າ ເຈົ້ານີ້ດີແລ້ວ. ຕະເລຍອະໄລລະເດາະພາຍໃນ ຈະວ່າໂດນແລ້ວກິນເຂົ້າເຮົາໄປ ບັກໝໍນີ້ ເວົ້າດີໆ. ໂອ້ຍ ມາຕີອັນໂລດ ຕະແກງແມວພັງຈ້າ. ອັນນັ້ນຕິ ນັ້ນຕິ ງາມ. ງາມ ໄກ່ເລາະ ຕະເລຍເພິ່ນຖືສັກ ນີ້ ອັນຕະເລຍຕີ ໝອກ ຄືກໍເລີຍໄປຂອງໄຫ້ຄືຊິເຈະ ຄືເຫັນອັນນັ້ນ ເຫັນຕັດ ມາເຝົ້າບ້ານ ເນາະ ຍົກດີລະ ເນາະ. ຊອຍສົດເນາະ ດຳໃໝ່ໆ ເນາະ. ແຈ່ວເພຍໝູຄັກ ຈະ ຄືວັນລອຍຫຼາຍ ລອຍກິນແຈ່ວເພຍໝູ ມັນຜ່ານເນາະ. ເຕັມແມ່ງເຄື່ອງອັນ ເຮັດຕະວານ ແມ່ນບໍ່ ນີ້ ເຮັດຕະວານ ກໍມາ ກິນຢາເນາະ ຢາແຕ່ກ່ອນ ມາແຈ່ວເພຍ ໂອ້ ຕາຍຈິງ. ເພິ່ນເຮັດໄປແຕ່ທີບນະ ໄປເຮັດອັນນັ້ນ ໄປບ້ານເພິ່ນເຮັດ ຢາກເພິ່ນມາລົງໜອງ ແຕ່ວ່າເອົາໂອວັນຕິນມາໃສ່ກັບຂົ້ວ ໂອ້ ມັນປ່ຽນໂລດແຫຼະ ໂອວັນຕິນໃສ່ກັບເບິ່ງ ຂົ້ວມັນຈົນພັນເຂົາວ່າ ມີແຜນເລີຍເຮັດແນວນີ້ ມັນລັກໂອວັນຕິນລົງໃສ່ ລົດຊາດມັນກໍ ໂອ້ຍ ແຊບກວ່າເກົ່າໂລດ. ຊີວິດເຮົາວ່າອັນນັ້ນ ວ່າລົດດີ ມັນບໍ່ແມ່ນ.